ຄະນະພັກຮາກຖານ ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ນຳເອົາແນວທາງຂອງພັກມາຜັນຂະຫຍາຍເຂົ້າໃສ່ວຽກງານຕົວຈິງ, ເຮັດໃຫ້ການຜະລິດສິນຄ້າມີທ່າກ້າວເຕີບໃຫຍ່ຂະຫຍາຍຕົວ ແລະ ກໍການສົ່ງອອກແມ່ນບັນລຸຕາມແຜນການເປັນຢ່າງດີ. ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ສະຫາຍ ນາງ ວັນມະນີ ພິມມະສານ ເລຂາຄະນະພັກຮາກຖານ ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ, ພາຍໃຕ້ການນຳພາຂອງພັກຕະຫຼອດໄລຍະ 70 ປີຜ່ານມາ, ພັກເຮົາມີຄວາມສະຫຼາດສ່ອງໃສໃນການປັບປ່ຽນນະໂຍບາຍໃຫ້ແທດເໝາະກັບສະພາບການຕົວຈິງ. ພັກຍັງໄດ້ເປັນແກນນຳທີ່ມີຄວາມເຂັ້ມແຂງໜັກແໜ້ນ, ເປັນເຈົ້າການນຳພາປະເທດຊາດເຮັດວຽກງານອຸດສາຫະກຳ ແລະ ການຄ້າ ໃຫ້ມີການເຕີບໃຫຍ່ຂະຫຍາຍຕົວ, ພັດທະນາເຊື່ອມໂຍງກັບພາກພື້ນ ແລະ ສາກົນ, ສ້າງຜະລິດຕະພັນພາຍໃນເພີ່ມຂຶ້ນ, ຫຼຸດຜ່ອນການນຳເຂົ້າໄດ້ຈຳນວນໜຶ່ງ. ທາງພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ຈັດຕັ້ງປະຕິບັດວຽກງານໂດຍຂະຫຍາຍແນວທາງຂອງພັກເຂົ້າໃນການເຄື່ອນໄຫວແຕ່ລະໄລຍະຢ່າງແທດເໝາະກັບສະພາບຄວາມເປັນຈິງ, ສາມາດຍາດແຍ່ງເອົາຜົນງານ ແລະ ຜົນສຳເລັດໃນຫຼາຍດ້ານ. ກະຮູ້ສຶກດີໃຈເນາະ ແລ້ວກະປີຕິຊຸມຊື່ນເປັນຢ່າງຍິ່ງ ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວທີ່ຈະມາເຖິງອີກບໍ່ດົນມື້ນີ້ເນາະ ຄົບຮອບ 70 ປີ. ຄັນຊັ້ນ ການຊີ້ນຳນຳພາຂອງພັກ ໂດຍສະເພາະກະຢູ່ໃນຂົງເຂດອຸດສາຫະກຳການຄ້ານະຄອນຫຼວງວຽງຈັນຂອງພວກເຮົານີ້ ກະຜົນງານໃນການຊີ້ນຳນຳພາໃນໄລຍະ 5 ປີ ກະຖືວ່າການຊຸກຍູ້ສົ່ງເສີມວຽກງານອຸດສາຫະກຳ, ວຽກງານການຄ້າ ເຫັນວ່າມີທ່າຂະຫຍາຍຕົວເປັນກ້າວໆ, ໂດຍສະເພາະກະແມ່ນການພົ້ນເດັ່ນເນາະ ໃນໄລຍະຜ່ານມານີ້ ພວກເຮົາກະໄດ້ຊຸກຍູ້ສົ່ງເສີມການຜະລິດເປັນສິນຄ້າເນາະ ຊຶ່ງກະມີຫຼາຍຜະລິດຕະພັນທີ່ພວກເຮົາສາມາດຜະລິດໄດ້ ແລ້ວກະສະໜອງຢູ່ໃນຕະຫຼາດນະຄອນຫຼວງ, ຕະຫຼາດຕ່າງແຂວງ ແລ້ວກະມີການສົ່ງອອກ. ໃນນັ້ນຖືວ່າພວກເຮົາກະໄດ້ສັງລວມມີຢູ່ປະມານ 800 ກວ່າລາຍການສິນຄ້າທີ່ພວກເຮົາຜະລິດໄດ້ເນາະ. ຄຽງຄູ່ກັບການຊຸກຍູ້ສົ່ງເສີມຜົນງານການຊີ້ນຳນຳພາດັ່ງກ່າວນີ້, ພວກເຮົາກະມີການຜະລິດເພື່ອເປັນການສົ່ງອອກເນາະ, ນຳເງິນຕາເຂົ້າມາຢູ່ພາຍໃນປະເທດຂອງພວກເຮົາ. ກະເຫັນວ່າຕົວເລກການສົ່ງອອກມີການບັນລຸຕາມແຜນທີ່ພວກເຮົາໄດ້ກຳນົດໄວ້, ຊຶ່ງແຜນຕົວເລກການສົ່ງອອກດັ່ງກ່າວນີ້ ພວກເຮົາກຳນົດວ່າບໍ່ໃຫ້ຫຼຸດ 8 ເປີເຊັນຕໍ່ປີເນາະ. ອັນນີ້ກະຖືວ່າບໍ່ໃຫ້ຫຼຸດ 18 ເປີເຊັນຕໍ່ປີເນາະ. ກະຖືວ່າບາງປີກະປະຕິບັດໄດ້ຕາມຄາດໝາຍ, ບາງປີກະບໍ່ທັນປະຕິບັດໄດ້ຕາມຄາດໝາຍ. ແຕ່ວ່າໂດຍລວມໃນ 5 ປີເນາະ ກະຖືວ່າພວກເຮົາກະບັນລຸໃນຄາດໝາຍທີ່ວາງໄວ້. ແລະ ວຽກງານທີສອງເນາະ, ວຽກງານກ່ຽວກັບຕາໜ່າງການຄ້າເນາະ. ກ່ຽວກັບການຄ້າຂາຍ ຫຼືວ່າຕາໜ່າງການຄ້ານີ້ ມາຮອດປັດຈຸບັນກະເຫັນວ່າມີທ່າຂະຫຍາຍຕົວກ້າວ, ໂດຍສະເພາະແມ່ນການຂະຫຍາຍຕາໜ່າງການຄ້າ, ບັນດາຕະຫຼາດ, ບັນດາສູນການຄ້າ ເຫັນວ່າມີປະລິມານການບໍລິການເພີ່ມຂຶ້ນເນາະ, ຊຶ່ງບັນດາສູນການຄ້າກະເປັນການບໍລິການຮູບແບບທີ່ຍົກລະດັບເນາະ, ເປັນການຜະລິດ ຫຼືວ່າສາມາດມາຈຳໜ່າຍຢູ່ໃນສູນການຄ້າສັບພະສິນຄ້າ, ຖືວ່າກະເປັນການບໍລິການທີ່ມີຄວາມທັນສະໄໝຂຶ້ນໃນຂົງເຂດການຄ້າຂອງພວກເຮົາ. ອັນທີສາມນີ້ ພວກເຮົາກະເວົ້າເລື່ອງການຊຸກຍູ້ສົ່ງເສີມພູມປັນຍາເນາະ, ໂດຍສະເພາະກະແມ່ນສົ່ງເສີມສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ, ເວົ້າພາສາອັງກິດກະແມ່ນ ODOP ເນາະ, ກະຖືວ່າຢູ່ໃນນະຄອນຫຼວງວຽງຈັນຂອງພວກເຮົາກະມີການຈັດຕັ້ງປະຕິບັດ ແລ້ວກະໄດ້ເອົາໃຈໃສ່ໃນການຊຸກຍູ້ສົ່ງເສີມ, ໄດ້ມີການພັດທະນາສິນຄ້າ ODOP ຊຶ່ງຈຳນວນຫົວໜ່ວຍກະມີການເພີ່ມຂຶ້ນ. ແລະ ຄຽງຄູ່ກັນນັ້ນ ການຍົກລະດັບສິນຄ້າດັ່ງກ່າວນີ້ກະຖືວ່າພວກເຮົາກະໄດ້ມີອັນການຊຸກຍູ້ສົ່ງເສີມໃຫ້ໄປຕາມນິຕິກຳທີ່ທາງກະຊວງອຸດສາຫະກຳ ແລະ ການຄ້າໄດ້ວາງອອກ, ຊຶ່ງໃນນີ້ກະໄດ້ມີການປະດັບດາວເນາະ ໃຫ້ບັນດາສິນຄ້າທີ່ໄດ້ຮັບກາໝາຍ ODOP ຂອງນະຄອນຫຼວງວຽງຈັນເນາະ. ອັນນີ້ກະເປັນຜົນງານທີ່ພວກເຮົາໄດ້ຈັດຕັ້ງປະຕິບັດ ແລະ ຄຽງຄູ່ກັນນັ້ນ ພວກເຮົາກະໄດ້ເຮັດໜ້າທີ່ໃນການເບິ່ງ ແລະ ກະທາງດ້ານການຕະຫຼາດ ຫຼືວ່າທາງດ້ານ ການສະໜອງ ແລະກະຄວາມຕ້ອງການເນາະ ຊົມໃຊ້ສິນຄ້າຢູ່ພາຍໃນນະຄອນຫຼວງວຽງຈັນ. ກະເຫັນວ່າສິນຄ້າທີ່ສະໜອງເຂົ້າຕະຫຼາດຢູ່ໃນນະຄອນຫຼວງວຽງຈັນກະສາມາດພຽງພໍກັບຜູ້ຊົມໃຊ້ເນາະ. ຄຽງຄູ່ກັນນັ້ນ ພວກເຮົາກໍໄດ້ເອົາໃຈໃສ່ໃນການຄຸ້ມຄອງລາຄາສິນຄ້າໃຫ້ໄປຕາມໂຄງປະກອບລາຄາສິນຄ້າທີ່ພວກເຮົາໄດ້ກຳນົດໃນໂຄງປະກອບ ແລະ ສ່ວນສິນຄ້າຢູ່ໃນບັນຊີ ກ ພວກເຮົາກໍໄດ້ມີການຕິດຕາມເນາະ. ສະນັ້ນລະ ໃນຈຸດທີ່ບັນຊີ ກ ນີ້ ຖ້າວ່າໂດຍສະເພາະກໍແມ່ນໃນໄລຍະຜ່ານມານີ້ ລາຄາເຂົ້າເນາະ ມີການເໜັງຕີງ ພວກເຮົາກໍໄດ້ເກີນ 20% ກໍໄດ້ມີການດຳເນີນໂຄງການທີ່ທາງລັດຖະບານໄດ້ມີການຈັດຕັ້ງປະຕິບັດ ແລ້ວກໍມອບໃຫ້ທາງນະຄອນຫຼວງນີ້ ກໍໄດ້ເອົາເຂົ້າຄັງແຮເພື່ອອອກມາແຊກແຊງຕະຫຼາດເນາະ ເຮັດໃຫ້ລາຄາສິນຄ້າກະສາມາດບໍ່ກ້າວກະໂດດຂຶ້ນເນາະ. ແລະ ຄຽງຄູ່ກັນນີ້ ພວກເຮົາກະໄດ້ຄຸ້ມຄອງສິນຄ້າຢ່າງເຂັ້ມງວດ ໂດຍສະເພາະກະແມ່ນສິນຄ້ານອກລະບົບ, ສິນຄ້າຕ້ອງຫ້າມເນາະ ເພື່ອບໍ່ໃຫ້ມາຈຳໜ່າຍຢູ່ໃນນະຄອນຫຼວງວຽງຈັນ. ຖືວ່າໂຕນີ້ກະໄດ້ ຕົວເລກຜົນງານກະໄດ້ສະແດງອອກຢູ່ໃນບົດສະຫຼຸບເນາະ ທີ່ພວກເຮົາໄດ້ລາຍງານໃນ 5 ປີ. ແລະ ຄຽງຄູ່ກັນນັ້ນກະປີນີ້ 2025 ກະຖືວ່າພວກເຮົາກະມີຜົນສຳເລັດ ໂດຍສະເພາະກະໄດ້ເປີດກອງປະຊຸມໃຫຍ່ຂອງຄະນະພັກຮາກຖານຄັ້ງທີ 4 ຂຶ້ນເນາະ ທີ່ຫາກໍຜ່ານພົ້ນໄປ. ອັນນີ້ກະຖືວ່າຜົນສຳເລັດຂອງກອງປະຊຸມພວກເຮົານີ້ກະແມ່ນໄດ້ມີການເລືອກຕັ້ງຄະນະພັກຮາກຖານຊຸດໃໝ່ເນາະ ກະຖືວ່າໄດ້ຄົບຕາມໂຄງປະກອບ ແລະ ຄຽງຄູ່ກັນນັ້ນ ພວກເຮົາກໍຍັງມີຕົວແບບໃນການຄົ້ນຄວ້າເພື່ອຊອກຫາແຫຼ່ງລາຍຮັບໃໝ່ຂອງໜ່ວຍພັກພາກທຸລະກິດ ໂດຍສະເພາະກໍແມ່ນໜ່ວຍພັກບໍລິສັດລາວລົງທຶນ ແລະ ຊັບພະຍາກອນຈຳກັດນີ້ ຊຶ່ງທາງໜ່ວຍພັກດັ່ງກ່າວນີ້ກໍແມ່ນພົ້ນເດັ່ນ ຖືວ່າເພິ່ນກໍໄດ້ເປີດຫໍພິພິທະພັນລາວເນາະ ລາວສະໄໝເນາະ. ອັນນີ້ກໍເປັນອັນໜຶ່ງທີ່ວ່າເອກອ້າງທີ່ການຊີ້ນຳນຳພາຂອງພັກເນາະ ແລ້ວກະທັງພວກເຮົາເອງຢູ່ໃນຄະນະພັກຮາກຖານ ແລ້ວກະບັນດາເລຂາໜ່ວຍພັກ ກໍໄດ້ປະຕິບັດຕາມທິດຊີ້ນຳ ທິດທາງ ແຜນການຂອງມະຕິສູນກາງພັກ ແລ້ວກະມະຕິຂອງອົງຄະນະພັກນະຄອນຫຼວງວຽງຈັນເນາະ ແລະ ເຮັດໃຫ້ຜົນງານຫຼາຍດ້ານກໍແມ່ນພົ້ນເດັ່ນເນາະ. ສະຫາຍ ນາງ ວັນມະນີ ພິມມະສານ ຍັງໄດ້ກ່າວຕື່ມວ່າ ພາຍໃຕ້ການນຳພາຂອງພັກ ເຮັດໃຫ້ວຽກງານມີຜົນສຳເລັດຢ່າງຕັ້ງໜ້າ. ປີ 2019 ຫາ 2023 ຕົວເລກການສົ່ງອອກສິນຄ້າປະຕິບັດໄດ້ 7 ຕື້ໂດລາ, ທຽບໃສ່ 5 ປີເພີ່ມຂຶ້ນ 105%. ເຫດຜົນ ຍ້ອນມີການສົ່ງອອກສິນຄ້າປະເພດອຸດສາຫະກຳແຮ່ທາດ ແລະ ຜະລິດຕະພັນແຮ່ທາດ ໄດ້ຊຸກຍູ້ສົ່ງເສີມຫົວໜ່ວຍທຸລະກິດ ໃຫ້ໄດ້ຮັບກາໝາຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ທົ່ວນະຄອນຫຼວງວຽງຈັນ ແລະ ຂັ້ນເມືອງ ນັບແຕ່ປີ 2019 ມາຮອດທ້າຍປີ 2023 ຫົວໜ່ວຍທີ່ໄດ້ຮັບກາໝາຍໂອດອບທັງໝົດ 68 ຫົວໜ່ວຍ. ທາງສູນກາງພັກໄດ້ອອກມະຕິ 19 ເນາະ ກມສພ ນີ້ ວ່າດ້ວຍການແກ້ໄຂບັນຫາທາງດ້ານເສດຖະກິດການເງິນເນາະ. ອັນນີ້ກະຖືວ່າພວກເຮົາກໍໄດ້ສຸມໃສ່ມາຜັນຂະຫຍາຍເປັນແຜນລະອຽດ, ຊຶ່ງໃນນີ້ກະມະຕິດັ່ງກ່າວນີ້ ກະຊວງກໍໄດ້ຜັນຂະຫຍາຍອອກເປັນຄຳແນະນຳເລກທີ 2329 ເນາະ. ໃນນັ້ນກໍໄດ້ປະຕິບັດເກົ້າມາດຕະການ ເພື່ອສຸມໃສ່ແກ້ໄຂບັນຫາດັ່ງກ່າວເນາະ. ຖືວ່າພວກເຮົາກໍໄດ້ສຸມໃສ່ ແລ້ວກະເຫັນວ່າມາຮອດປັດຈຸບັນສະພາບລາຄາເນາະ ກະຖືວ່າບໍ່ກ້າວກະໂດດເນາະ. ໃນນັ້ນພວກເຮົາກໍໄດ້ເອົາໃຈໃສ່ໃນການຕິດຕາມກວດກາ, ພ້ອມກັນນັ້ນກະແມ່ນໄດ້ຊຸກຍູ້ການຜະລິດເປັນສິນຄ້າ ແລ້ວກະຊຸກຍູ້ການຊົມໃຊ້ພາຍໃນໃຫ້ແຂງແຮງເນາະ. ຊຶ່ງການຊຸກຍູ້ການຊົມໃຊ້ພາຍໃນຢ່າງແຂງແຮງ ແລ້ວກະຄຸ້ມຄອງການນຳເຂົ້າໃຫ້ເຂັ້ມງວດເນາະ. ໃນນັ້ນທາງນະຄອນຫຼວງວຽງຈັນກໍໄດ້ອອກນິຕິກຳໃນການຄຸ້ມຄອງການນຳເຂົ້າຫັ້ນ, ໂດຍສະເພາະເນັ້ນໃຫ້ແຕ່ລະພາກສ່ວນໄດ້ເຂັ້ມງວດໃນການຈັດຕັ້ງປະຕິບັດມາດຕະການ ຫຼືວ່າລະບຽບການໃນການຄຸ້ມຄອງການນຳເຂົ້າ. ອັນນີ້ກະຖືວ່າພວກເຮົາກະໄດ້ສຸມໃສ່ເນາະ, ຄັນຊັ້ນລະຜົນງານຍາດມາໄດ້ທັງໝົດນີ້ກະແມ່ນພາຍໃຕ້ການຊີ້ນຳນຳພາຂອງພັກເນາະ ຂອງສູນກາງ ແລ້ວກະຂອງນະຄອນຫຼວງວຽງຈັນ ລວມເຖິງການຜັນຂະຫຍາຍຂອງບັນດາສະມາຊິກພັກທຸກຄົນກະໄດ້ມີຈິດໃຈຫ້າວຫັນໃນການຈັດຕັ້ງປະຕິບັດວຽກງານ ແລ້ວກະຄຽງຄູ່ກັນນັ້ນ ພວກເຮົາກະສຸມໃສ່ໃນຕໍ່ໜ້ານີ້ກະຈະແມ່ນເວົ້າເລື່ອງການສົ່ງເສີມການຜະລິດເປັນສິນຄ້າໃຫ້ແຂງແຮງ ແລ້ວກະຊົມໃຊ້ສິນຄ້າທີ່ພວກເຮົາຜະລິດໄດ້ເອງຢ່າງແຂງແຮງເນາະ. ເລຂາຄະນະພັກຮາກຖານພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຍັງໄດ້ຕາງໜ້າໃຫ້ຄະນະພັກ ແລະ ສະມາຊິກພັກພະນັກງານ ສະແດງຄວາມຊົມເຊີຍຍ້ອງຍໍສັນລະເສີນຕໍ່ການຊີ້ນຳນຳພາອັນສະຫຼາດສ່ອງໃສຢ່າງຮອບດ້ານຂອງບັນດາການນຳພັກຕະຫຼອດໄລຍະເວລາ 70 ປີ, ພ້ອມທັງສະແດງຄວາມຮູ້ບຸນຄຸນຕໍ່ການເສຍສະຫຼະເລືອດເນື້ອເຫື່ອແຮງ ແລະ ສະຕິປັນຍາຂອງບັນດາການນຳພັກແຕ່ລະຮຸ່ນ ຕໍ່ການນຳພາປະຕິວັດລາວ ຈົນສາມາດເຕົ້າໂຮມຄວາມສາມັກຄີທາງຊາດ, ຍາດໄດ້ທຸກໄຊຊະນະ, ພ້ອມທັງການສ້າງສາພັດທະນາປະເທດຊາດປະສົບຜົນສຳເລັດອັນຍິ່ງໃຫຍ່, ພ້ອມທັງອວຍພອນໃຫ້ການນຳພັກລັດ, ການນຳນະຄອນຫຼວງວຽງຈັນ ຈົ່ງມີສຸຂະພາບເຂັ້ມແຂງ, ມີຜົນສຳເລັດໃນໜ້າທີ່ການເມືອງອັນມີກຽດສະຫງ່າ ແລະ ສືບຕໍ່ໃຫ້ທິດຊີ້ນຳແກ່ບັນດາສະມາຊິກພັກ, ນຳເອົາຜົນສຳເລັດອັນໃຫຍ່ຫຼວງ ແລະ ສະຫງ່າງາມມາໃຫ້ປະເທດຊາດ.